ກະສຳລັບວິທີການເຂົ້າສ້າງລະບົບ ກະເຮົາກະເຂົ້າໄປໃນເວັບໄຊເນາະ ຕາມລິງເວັບໄຊທີ່ໄດ້ສົ່ງໃຫ້ເນາະ. ຫຼັງຈາກເຮົາເຂົ້າມາປຶບ ມັນກະຈະເຂົ້າມາໃນໜ້າໂຕນີ້. ເຂົ້າມາໃນໜ້າໂຕນີ້ແລ້ວ ເຮົາຢາກສ້າງໄອຄອນໄວ້ຢູ່ອັນໜ້າຈໍເຮົາເນາະ. ວິທີກະ ເຮົາເຂົ້າໄປຢູ່ນີ້ ເຮົາເຂົ້າມາໃນໜ້າລັອກອິນນີ້ກ່ອນ ແລ້ວກໍເຂົ້າສາມຈ້ຳນີ້ ຖ້າໃຊ້ Google Chrome ເນາະ ແລ້ວກໍເຂົ້າ More ແລ້ວກໍເຂົ້າ Create Shortcut ນີ້ ເຮົາກໍຂຽນຊື່ໃສ່ເນາະ ຕົວຢ່າງວ່າ ຕົວນີ້ເປັນ PPT ຕົວຢ່າງເນາະ ແລ້ວມາຕິກຕົວນີ້ ແລ້ວກໍກົດ Create ມັນກໍຈະສ້າງໜ້າໂປຣແກຣມຂຶ້ນມາໃຫ້ເຮົາ. ສົມມຸດຕົວນີ້ເຮົາປິດອອກ ນີ້ເຮົາກໍຈະໄດ້ໄອຄອນມັນນີ້ຂຶ້ນມາ. ຄັ້ງຕໍ່ໄປເຮົາກໍມີແຕ່ມາແລ້ວກໍເປີດນີ້ເລີຍ ແລ້ວກໍຂະຫຍາຍແບບນີ້ເນາະ. ເຂົ້າໃສ່ກໍແອດມິນ ຊື່ຜູ້ໃຊ້ ແລ້ວກໍລະຫັດຜ່ານກໍແອດມິນຄືກັນເນາະ ແລ້ວເຂົ້າສູ່ລະບົບ. ເຂົ້າມາໃນໜ້ານີ້ແລ້ວ ອັນນີ້ຢາກກົດເຊັບລະຫັດໄວ້ກໍກົດເນາະ ຄັນວ່າບໍ່ກໍກົດນີ້. ຫຼັງຈາກເຂົ້າມາແລ້ວ ໃນໜ້ານີ້ມັນກໍຈະມີເຄື່ອງມືລຽນໄວ້ປະມານນີ້ເນາະ. ໂຕເລີ່ມຕົ້ນເລີຍກໍຄືເຮົາຕ້ອງມາຈັດການຕັ້ງຄ່າຂໍ້ມູນປ້ຳ ແລ້ວກໍພະນັກງານນີ້ກ່ອນເນາະ. ເຂົ້າໄປ ເຂົ້າມາໃນໜ້າພະນັກງານ ເຮົາກໍຈະມີຢູເຊີແຕ່ຜູ້ດຽວ ກໍຄືແອດມິນ ສາມາດແກ້ໄຂລະຫັດຜ່ານຂອງແອດມິນໄດ້ເນາະ ຊື່ ແລ້ວກະລະຫັດຜ່ານໃໝ່ ແລ້ວກະຢືນຢັນເນາະ. ບາດນີ້ຖ້າຕ້ອງການເພີ່ມພະນັກງານ ເຮົາກໍເຂົ້າກົດເພີ່ມພະນັກງານ ແລ້ວກໍໃສ່ຊື່ ຕົວຢ່າງເອົາເປັນພະນັກງານຂາຍຊະເນາະ ເຮົາຂຽນວ່າພະນັກງານຂາຍ ສົມມຸດວ່າ ອັນນີ້ກໍເລືອກເປັນເຈົ້າຂອງຮ້ານບໍ່ ເລືອກເປັນພະນັກງານຂາຍນ້ຳມັນ ພະນັກງານສະຕັອກ ລູກຄ້າເບິ່ງສະຕັອກ. ອັນນີ້ ຖ້າເຮົາເປັນພະນັກງານຂາຍກໍເອົາເປັນພະນັກງານຂາຍ ແລ້ວກໍໃສ່ຊື່ ສົມມຸດວ່າຊື່ນີ້ຕ້ອງເປັນພາສາອັງກິດເນາະ ອາດຈະໃສ່ເປັນເຊວ ລະຫັດຜ່ານກໍ 123 ຕົວຢ່າງເນາະ. ເພີ່ມພະນັກງານ ນີ້ເຮົາກໍຈະໄດ້ພະນັກງານຂຶ້ນມາ. ເວລາທີ່ເຮົາອອກຈາກລະບົບມັນເນາະ ເຮົາກໍເຂົ້າສູ່ລະບົບຂອງພະນັກງານຂາຍໄດ້ ເຊວ ແລ້ວກໍ 123. ເຫັນບໍ່? ໜ້າຂາຍ ໜ້າພະນັກງານຂາຍກໍຈະເຂົ້າໄດ້ແຕ່ສະເພາະການຂາຍ. ມາກໍເປີດເງິນໃນລິ້ນຊັກກ່ອນ ຕົວຢ່າງວ່າ ມື້ນີ້ເຮົາຂາຍມີເງິນທອນໃນລິ້ນຊັກ ເອົາເງິນທອນໄວ້ 50,000 ເນາະ ເລີ່ມຂາຍ. ນີ້ ພະນັກງານຂາຍກໍສາມາດເຂົ້າມາຂາຍໄດ້ຢ່າງດຽວ ຈະໄປໜ້າຈັດການກໍເຂົ້າໄປບໍ່ໄດ້ເນາະ ມັນກໍຈະຢູ່ໃນໜ້າດຽວນີ້. ບາດນີ້ເຮົາອອກຈາກລະບົບ ເຂົ້າໄປແອດມິນເນາະ ລະຫັດຜ່ານກໍແອດມິນ ເຮົາເຂົ້າໄປຈັດການຫຼັງບ້ານຕື່ມ. ເຂົ້າມາແລ້ວ ບາດນີ້ ເມື່ອກີ້ເຮົາຈັດການພະນັກງານ ເຮົາເຂົ້າໄປຕັ້ງຄ່າຕື່ມຫັ້ນນະ ເຮົາກໍສາມາດລົບໄດ້ພະນັກງານ ລົບແກ້ໄຂໄດ້. ແລ້ວບາດນີ້ມາຕັ້ງຄ່າຮ້ານມັນນະ ຕັ້ງຄ່າຮ້ານ ເຮົາກໍສາມາດປ່ຽນໂລໂກ້ ເຂົ້າໄປແລ້ວກໍເລືອກໂລໂກ້ ນີ້ ສາມາດເຂົ້າໄປເລືອກຮູບພາບໄດ້ ປ່ຽນໂລໂກ້ຢູ່ບ່ອນນີ້ເນາະ ເຂົ້າມາແລ້ວກໍບັນທຶກ ເລືອກຮູບພາບຕົວນີ້ ແລ້ວກໍແກ້ໄຂ ແກ້ໄຂກໍປ່ຽນຊື່ຮ້ານ ແລ້ວກໍເລກຜູ້ເສຍພາສີ ອັນນີ້ພາສີນີ້ມີລວມບໍ່ ຫຼືວ່າປິດຢູ່ໜ້ານີ້? ຖ້າວ່າເຮົາປິດໄວ້ກໍແປວ່າເຮົາບໍ່ໄດ້ເກັບພາສີເພີ່ມ. ຖ້າເຮົາຕ້ອງການເກັບພາສີເພີ່ມນະ ໃບບິນກໍກົດລວມຕົວນີ້ ບໍ່ລວມນີ້ ແລ້ວກໍເຂົ້າວ່າເຮົາຈະເກັບຈັກເປີເຊັນ. ເວລາເຮົາຂຽນບິນໄປ ຢູ່ທ້າຍໃບບິນຈະມີພາສີເພີ່ມຂຶ້ນມາ 10 ເປີເຊັນເນາະ. ຕົວຢ່າງເຮົາໃສ່ເປັນພາສີນີ້ບໍ່ໄດ້ລວມ ແຕ່ວ່າເຮົາໃສ່ອີກ 10 ເປີເຊັນ. ອັນນີ້ກໍທີ່ຢູ່ ເບີໂທ ຢືນຢັນ. ບາດນີ້ເວລາເຮົາໄປຂາຍເບິ່ງເນາະ ເຮົາມາຂາຍນ້ຳມັນ ເຫັນບໍ່? ຕົວຢ່າງເນາະ ປິດອອກກ່ອນ ຕົວນີ້ຕົວເກົ່າ. ສົມມຸດແນວລະ 10 ລິດຊະເນາະ 10 ລິດ ເຫັນບໍ່? ມັນຖືກ 420,000 ຖືກ 420,000 ແຕ່ວ່າບວກກັບພາສີອີກ 10 ເປີເຊັນ ເປັນ 42 ກໍເປັນ 462,000 ແບບນີ້ເນາະ. ອັນນີ້ເປັນພາສີ ຕົວນີ້ເຮົາຕັ້ງຄ່າຕົວນີ້. ຖ້າວ່າເຮົາບໍ່ຢາກໃຫ້ມັນເກັບເພີ່ມແລ້ວ ເຮົາກໍມາປິດອອກ. ປິດແລ້ວກໍບັນທຶກຢືນຢັນ ແບບນີ້ເນາະ. ສາມາດປ່ຽນສີໂປຣແກຣມໄດ້. ຕົວຢ່າງວ່າອັນນີ້ເນາະ ເຮົາຢາກປ່ຽນສີ ຄລິກເຂົ້າໄປຢູ່ນີ້ ອັນນີ້ 5125 ສົມມຸດເຮົາຢາກປ່ຽນເປັນສີນີ້ ແລ້ວກົດບັນທຶກ ນະ ໂປຣແກຣມກໍເປັນສີມາ. ພື້ນຫຼັງຄືກັນ ກໍຄືເປັນພາບພື້ນຫຼັງນີ້ ຢາກໃສ່ຮູບຮ້ານຮູບຫຍັງ ເຮົາກໍສາມາດເຂົ້າໄປເລືອກໄດ້ເລີຍ. ຕົວນີ້ເນາະ ເຂົ້າມາເລືອກຮູບແລ້ວມັນກໍຈະປ່ຽນໃຫ້. ອັນນີ້ຕົວຢ່າງນີ້ ເຮົາຈະເອົາຄືນເນາະ. ອັນນີ້ເຮົາບັນທຶກເປັນຄືເກົ່າ. ອັນນີ້ຈັດການຮ້ານກັນແບບນີ້ເນາະ. ຫຼັງຈາກເຮົາຈັດການຮ້ານໄດ້ຮຽບຮ້ອຍແລ້ວ ບາດນີ້ເຮົາກໍອອກໄປໜ້າຫຼັກ ໜ້າທຳອິດ ຕັ້ງຄ່າຮ້ານ. ບາດນີ້ກໍຕັ້ງຄ່າໃບບິນຕົວນີ້ເນາະ ຕັ້ງຄ່າເຄື່ອງພິມເຮົາແຫຼະ. ຖ້າວ່າເຮົາຈະໃຊ້ພິມແບບທຳມະດາ ກໍເລືອກເປັນບິນເບຣົາເຊີຕົວນີ້ເນາະ. ການປິ່ນແບບເບຣົາເຊີກໍຄືມັນ ເຮົາກົດປິ່ນມັນຈະເປັນແບບນີ້ ເວລາເຮົາຂາຍ ອັນນີ້ເຮົາກົດຮັບເງິນເນາະ ຕົວຢ່າງ 42,000 ເຮົາກໍຮັບ ສົມມຸດວ່າເຂົາຈ່າຍມາ 50,000 ຢືນຢັນ ເນີ້ຍ ກໍອັນນີ້ເປັນເງິນທອນ 8,000 ແລ້ວກໍປິ່ນໄດ້ສອງຂະໜາດເນາະ ສະລິບ A4 ເນີ້ຍ ກົດປິ່ນມັນກໍຈະເຂົ້າໄປໜ້າແບບນີ້. ອັນນີ້ເຂົາເອີ້ນວ່າຕັ້ງຄ່າປິ່ນແບບເບຣົາເຊີຕົວນີ້ເນາະ. ເນີ້ຍ ເຮົາສາມາດຕັ້ງໄດ້ ຕັ້ງຄ່າໄດ້ນະເນາະ. ອັນນີ້ເປັນໃບບິນຂະໜາດນ້ອຍຕົວນີ້ເນາະ. ສາມາດຕັ້ງມັນຍາວໆໄດ້. ຖ້າເຮົາຈະພິມບິນນ້ອຍຕົວນີ້ ກໍເບິ່ງພໍດີງາມ ແລ້ວກໍປິ່ນໄດ້. ເທື່ອໜ້າມາບໍ່ຈຳເປັນຕ້ອງໄດ້ຕັ້ງມາ ເວລາກົດປິ່ນ ມັນກໍຈະເຂົ້າມາຕາມຕັ້ງຄ່າຕົວເກົ່ານີ້ເລີຍ. ນີ້ ແບບນີ້ເນາະ ເຮົາກໍປິ່ນອອກປຣິນເຕີນ້ອຍຫັ້ນ. ຄັນຖ້າວ່າເຮົາຈະພິມແບບ A4 ກໍເຂົ້າມາ A4 ເຂົ້າມາ A4 ເຮົາກໍເລືອກປຣິນເຕີທີ່ສາມາດພິມ A4 ໄດ້. ຕົວຢ່າງນີ້ມີແຄນນອນນີ້ເນາະ ອັນນີ້ກໍເລືອກຕາມປຣິນເຕີເຮົາ. ນີ້ ເຮົາກໍມາເລືອກເຈ້ຍຂະໜາດ A4 ເນາະ ສະເກວກໍໃສ່ເປັນ 100 ອັນນີ້ກໍເປັນ 100 ແມ່ນແຫຼະ. ເຮົາກໍພິມບິນຂະໜາດ A4 ສ່ວນຫຼາຍກໍຈະເປັນຂະໜາດ A4 ເພາະວ່າເປັນປ້ຳທົ່ວໄປກໍໃສ່ A4 ເລີຍ ມັນຈະລະອຽດດີ. ເຮົາກໍມີບ່ອນເຊັນບ່ອນຫຍັງນີ້ ເຮົາກໍປິ່ນ ເທື່ອໜ້າມາກໍບໍ່ຈຳເປັນຕ້ອງໄດ້ຕັ້ງມາ ເຮົາເຂົ້າມາມັນກໍຈະຕັ້ງອັດຕະໂນມັດເລີຍ. ນີ້ຮຽບຮ້ອຍແລ້ວ ເຮົາກໍປິດອອກ. ອັນນີ້ແມ່ນຕັ້ງຄ່າປິ່ນແບບເບຣົາເຊີ. ຄັນຖ້າໄປຕັ້ງແບບນີ້ ຫຼື ແບບນີ້ ຕ້ອງໄດ້ມີການຄອນຟິກ. ຕົວນີ້ຈະແມ່ນທາງເຮົາຈະຕັ້ງໃຫ້ ຄັນຖ້າຫາກວ່າຕ້ອງການໃຊ້ບໍລິການແບບນັ້ນເນາະ. ເພາະວ່າສ່ວນຫຼາຍກໍໃຊ້ແບບນີ້ ມັນຈະສະດວກກວ່າ. ຮຽບຮ້ອຍ ອັນນີ້ຕັ້ງຄ່າເຄື່ອງປິ່ນ ອັນນີ້ເນາະ. ນີ້ສຳຮອງຂໍ້ມູນ ຖ້າຢາກສຳຮອງຂໍ້ມູນໄວ້ ຢ້ານວ່າຄອມເພ ຄອມຫຍັງ ມັນກໍສຳຮອງປະໄວ້ ກົດສຳຮອງນີ້ ມັນກໍຈະດາວໂຫຼດໄຟລ໌ເນາະ ດາວໂຫຼດໄຟລ໌ມາໄວ້ໃຫ້ເຮົາ ແບັກອັບຕົວນີ້. ເຮົາກໍເກັບໄຟລ໌ຕົວນີ້ໄວ້ ຍາມເຮົາມີບັນຫາມາລົງໂປຣແກຣມໃໝ່ ເຮົາກໍເອົາຂໍ້ມູນເຮົານີ້ໄປໃສ່ໃນລະບົບຕົວໃໝ່ເລີຍ ມັນກໍຈະສາມາດກູ້ຂໍ້ມູນໄດ້ ຈັ່ງນີ້. ບາດນີ້ ອັນນີ້ກໍຈະເປັນລາຍງານການຂາຍນ້ຳມັນ. ນີ້ລາຍງານຂາຍ ມັນກໍຈະມີລາຍງານການຂາຍຕາມການເປີດການຂາຍຫັ້ນ ກໍຄືອັນນີ້ເຮົາຂາຍມື້ນີ້ ເຫັນບໍ່ ເມື່ອກີ້ ເຮົາມາເຊັກເບິ່ງຄືນໄດ້ ປິ່ນບິນໄດ້ຕື່ມນີ້ເນາະ ຈະປິ່ນແບບຂະໜາດນ້ອຍ ອັນນີ້ກໍໄດ້. ອັນນີ້ກໍຍອດການຂາຍຕາມການເປີດການຂາຍ ກໍຄືມື້ນີ້ເຮົາເປີດໄປ ມີເງິນໃນລິ້ນຊັກເທົ່າໃດ 10,000 ເມື່ອກີ້ເຮົາລອງເປີດແມ່ນບໍ່ ເຮົາມື້ແລງມາເຮົາຂາຍຮຽບຮ້ອຍ ເຮົາມາສະຫຼຸບເງິນ ເຮົາກໍມີການປິດການຂາຍ ຄືຕົວຢ່າງນີ້ ດຽວນີ້ມັນຍັງ ໃນໜ້າຂາຍນີ້ມັນກໍຍັງມີ ເຫັນບໍ່ ບອກເຮົາປິດຢູ່ ເພາະເຮົາເປີດໄປແລ້ວເມື່ອກີ້ມີ 10,000. ຫຼັງຈາກມື້ໜຶ່ງເຮົາຂາຍເຄື່ອງຮຽບຮ້ອຍໝົດແລ້ວ ເຮົາກໍມາປິດ. ສົມມຸດວ່າປິດ ເຮົາກໍຕ້ອງນັບເງິນໃນລິ້ນຊັກເຮົາວ່າເຮົາມີເທົ່າໃດ ອັນນີ້ເນາະ. ສົມມຸດວ່າ ຕອນເປີດເຮົາໃຊ້ເງິນ 10,000 ບໍ່ ແລ້ວເຮົາກໍຂາຍໄປບິນໜຶ່ງເມື່ອກີ້ ແລ້ວກໍມີບິນອື່ນໆແດ່ເນາະ ມີບິນດຽວ. ບາດນີ້ສົມມຸດວ່າເຮົາປິດ ເຮົາໄດ້ເງິນໃນລິນຊັກປະມານ 500,000 ເຮົາກໍຢືນຢັນປິດ. ນີ້ ເຫັນບໍ່? ເຮົາສາມາດພິມບິນຍອດການຂາຍນີ້ໄດ້. ເຮົາກໍມີລາຍງານອື່ນໆ ນີ້ ງານການຂາຍນ້ຳມັນ ນ້ຳມັນແອັດຊັງທຳມະດານີ້ເທົ່າໃດ ກາຊວນທຳມະດາເທົ່າໃດ ມັນກໍຈະແຍກໃຫ້ ເຫັນບໍ່? ນີ້ ໄດ້ກຳໄລຈັກເປີເຊັນໂດຍສະເລ່ຍ. ຂາຍຕາມໝວດໝູ່ ໝວດໝູ່ເຮົາກໍມີແຕ່ນ້ຳມັນແອັດຊັງກັບນ້ຳມັນແອັດຊັງທຳມະດາ. ນີ້ກໍມີຫຼາຍໆລາຍງານເນາະ ກໍເຊັກເບິ່ງກຳໄລລາຍວັນລາຍເດືອນໄດ້. ນີ້ ວັນນີ້ເຮົາໄດ້ກຳໄລເທົ່າໃດ 4 ລ້ານປາຍ. ເດືອນ ເປັນເດືອນກໍເດືອນນີ້ ມັງກອນໄດ້ກຳໄລ 4 ລ້ານປາຍ. ຄັນຖ້າວ່າມັນຮອດເດືອນ 2 ມັນກໍຈະມີອີກ ເດືອນ 2 ຂຶ້ນມາ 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 ລຽນເປັນແຖວ ແຕ່ລະເດືອນ ແຕ່ລະເດືອນໄປບາດນີ້. ອັນນີ້ເບິ່ງລາຍງານຕົວນີ້ເນາະ. ອັນນີ້ກໍເປັນຊື່ລູກຄ້າຕົວນີ້. ລາຍການຊື່ລູກຄ້ານີ້ ເຮົາກໍຕ້ອງມີລາຍການລູກຄ້າເຮົາທີ່ເປັນສາຂາປ້ຳນ້ຳມັນເຮົາຫັ້ນເນາະ ເຮົາເອົານ້ຳມັນໄປລົງຂາຍໃຫ້ເຂົາເຈົ້າແບບໃດ ເຮົາຂາຍສົ່ງໃຫ້ເຂົາເຈົ້ານະ ເຮົາກໍໃສ່ຊື່ເຂົາເຈົ້າໄປ ເພີ່ມຊື່ໄປ ຊື່ລູກຄ້າ ທີ່ຢູ່ ເບີໂທ ຫຍັງກໍໃສ່ໄປເນາະ. ເຮົາບັນທຶກ ເຮົາກໍຈະໄດ້ແບບນີ້. ເວລາເຮົາຂາຍ ກໍສາມາດເລືອກຊື່ປ້ຳນ້ຳມັນຂຶ້ນມາໄດ້ເລີຍ. ຄັນຖ້າເປັນຂາຍໜ້າປ້ຳ ເຮົາກໍໃສ່ເປັນລູກຄ້າທົ່ວໄປ ເຮົາກໍໃສ່ເປັນລູກຄ້າທົ່ວໄປເນາະ. ລູກຄ້າທົ່ວໄປນີ້ ເຮົາກໍຈະບໍ່ມີເບີ ບໍ່ມີຫຍັງອັນນີ້ເນາະ ລູກຄ້າທົ່ວໄປ ບັນທຶກ. ນີ້ ອັນນີ້ເປັນສາຂາປ້ຳເຮົານີ້ ເຮົາຂາຍໃຫ້ເຂົາ ເຮົາສົ່ງນ້ຳມັນ. ເຮົາກໍສາມາດເຊັກການຂາຍໃຫ້ລູກຄ້າຜູ້ນີ້ນີ້ ຂາຍໄດ້ເທົ່າໃດນີ້ ມັນກໍຈະເຊັກໄດ້. ກໍມີກຸ່ມລູກຄ້າ ມີຫຍັງ. ອັນນີ້ເຮົາກໍ ຖ້າເຮົາບໍ່ໃສ່ກໍບໍ່ຖ້າໄປຕັ້ງມັນເນາະ ມີແຕ່ເຂົ້າມາເຊັກຊື່ລູກຄ້າຊື່ໆ. ບາດນີ້ ເວລາເຮົາຂາຍບາດນີ້ ຖ້າມີລູກຄ້າແລ້ວ ມາຕົວຢ່າງ ຂາຍນ້ຳມັນ ເຮົາເປີດລິນຊັກກ່ອນ ມີເງິນລິນຊັກ ເງິນທອນ 100,000 ເລີ່ມຂາຍ ເປັນກະທີ 100 ລະ ເປັນການຂາຍທີ 100 ລະບາດນີ້. ບາດນີ້ສົມມຸດເວລາເຮົາຂາຍບາດນີ້ ເຮົາກໍຄົ້ນຫາຊື່ລູກຄ້ານີ້ ກົດເຂົ້າໄປນີ້ ນີ້ກໍຈະມີລູກຄ້າທົ່ວໄປ. ຖ້າເປັນເຮົາຂາຍຍ່ອຍທົ່ວໄປ ເຮົາກໍເລືອກເປັນລູກຄ້າທົ່ວໄປ ແລ້ວກໍຂາຍ ນີ້ ນ້ຳມັນກາຊວນທຳມະດາ ເທົ່າໃດ ຈັກລິດ 100 ລິດກໍໃສ່ໄປ. ບາດນີ້ ເຫັນບໍ່ ກົດຮັບເງິນ 2 ລ້ານ ຢືນຢັນ ເງິນທອນກໍ 0 ກີບ. ບາດນີ້ເຮົາຂາຍມາບາດນີ້ ສັງເກດເບິ່ງອັນຕົວນີ້ ເຮົາຂາຍໄປເມື່ອກີ້ ລູກຄ້າທົ່ວໄປ ເຫັນບໍ່ ນີ້ 2 ລ້ານ ເຊັກຄືນໄດ້ ບິນຂະໜາດ A4 ຕົວນີ້ເນາະ. ບາດນີ້ ຖ້າເຮົາຢາກຂາຍໃຫ້ລູກຄ້າປ້ຳນ້ຳມັນນາຫຼວງ ຕົວນີ້ເນາະ ຕົວຢ່າງເຮົາກໍເລືອກ ແລ້ວກໍຂາຍ. ຕົວຢ່າງວ່າເຮົາຈະສົ່ງນ້ຳມັນໄປ 200 ລິດ ນີ້ ເຮົາກໍຮັບເງິນ ນ້ຳມັນໝົດ ມັນຈະທວງເນາະ ສະຕັອກ ຕົວຢ່າງເນາະ ນີ້ ນ້ຳມັນໃກ້ໝົດສະຕັອກເນາະ ນີ້ເນາະ ນີ້ ອັນນີ້ກໍຕິດລົບໄປລະ ເພາະວ່າເຮົາບໍ່ໄດ້ຊື້ ເຮົາມີແຕ່ຂາຍຕົວນີ້ເນາະ. ສະນັ້ນ ຖ້າວ່ານ້ຳມັນເຮົາມັນໝົດ ເຮົາກໍໄປເຊັກຄືນມັນກ່ອນ ລາຍການສະຕັອກນ້ຳມັນນີ້ ຕົວນີ້ ເຮົາກໍໄປເບິ່ງ ນີ້ ນ້ຳມັນເຮົາ ເຫັນບໍ່? ສັງເກດເບິ່ງວ່ານ້ຳມັນເຮົາແອັດຊັງນີ້ ເຫັນບໍ່? ມັນຕິດລົບໄປລະ ເພາະວ່າເຮົາຂາຍທົດລອງໄປນະ ແຕ່ວ່າຄວາມຈິງນ້ຳມັນມັນໝົດລະ ແຕ່ນ້ຳມັນກາຊວນນີ້ຍັງມີ 982 ລິດ ແອັດຊັງນີ້ມີ 200 ຕິດລົບໄປແລ້ວ 201 ລິດນີ້. ຖ້າສົມມຸດວ່າເຮົາມີການໄປຊື້ບາດນີ້ເນາະ ດຽວນີ້ເຮົາຈະປັບສະຕັອກເປັນ 0 ກ່ອນເນາະ ເປັນ 0 ຕົວຢ່າງ ເຮົາຈະເລີ່ມຂາຍ ສົມມຸດວ່າແອັດຊັງນີ້ນ້ຳມັນບໍ່ມີລະ ເຮົາຈະໄປຊື້ ມັນມີ 0 ລິດລະ ເຮົາກໍເຂົ້າມາບ່ອນຊື້ນ້ຳມັນ ແລະ ລາຍຈ່າຍຕົວນີ້ເນາະ ເຮົາມາຊື້ ກໍມາເພີ່ມ ຕົວນີ້ເປັນລາຍຈ່າຍຜ່ານມາຂອງເຮົາ. ສົມມຸດເພີ່ມລາຍຈ່າຍ ເຮົາກໍຄົ້ນຫາສິນຄ້າ ເຮົາກໍໃສ່ນ້ຳມັນກາຊວນ ໃສ່ເປັນແອັດຊັງ ເຮົາກໍຄົ້ນຫາແອັດຊັງທຳມະດານີ້ ກໍເລືອກ ເຮົາຈະຊື້ແຕ່ແອັດຊັງ ກໍເລືອກແຕ່ແອັດຊັງ ຈຳນວນ ບາດນີ້ ໜ່ວຍນັບນີ້ ກໍຄືແມ່ນເຮົາຊື້ມາຈັກລິດ, ສົມມຸດວ່າຊື້ມາ 1000 ລິດເນາະ ແລ້ວລາຄາຕໍ່ໜ່ວຍມັນເທົ່າໃດ ເຮົາຊື້. ລາຄາຂາຍເຮົາມັນຕ່າງຫາກ, ແຕ່ວ່າອັນນີ້ລາຄາເຮົາຊື້ຫັ້ນເທົ່າໃດ. ສົມມຸດວ່າເຮົາຊື້ມາ 20000 ເຮົາກໍໃສ່ 20000 ແມ່ນບໍ່ນີ້? ລາຄາຊື້ມັນກໍຈະຂຶ້ນ 20000 ຄູນໃຫ້ 1000 ລິດ ກໍຈະເປັນ 20 ລ້ານ. ເຮົາກໍໃສ່ໝາຍອ້າງອີງໄດ້ ອາດຈະເປັນໃບບິນທີ່ເຮົາໄປຊື້ມາ ກໍໃສ່ເລກອ້າງອີງໄປ ທັບແມ່ນຫຍັງກໍໃສ່ໄປເນາະ. ນີ້ໝາຍເຫດສາມາດຂຽນໄດ້ ກົດບັນທຶກ ນີ້ຮຽບຮ້ອຍ ເຫັນບໍ່? ເຮົາຊື້ມາສ່ຳນີ້ ເຫັນບໍ່? ແລ້ວບາດນີ້ ຖ້າວ່າເຮົາຈະໄປຂາຍເລີຍ ເຮົາຈະບໍ່ໄດ້ຂາຍເທື່ອ ເພາະເຮົາບໍ່ໄດ້ນຳເຂົ້າເທື່ອ ຕົວຢ່າງເນາະ. ເຮົາມາເຊັກເບິ່ງສະຕັອກເບິ່ງ ສັງເກດເບິ່ງສະຕັອກເຮົາຈະມີ 0 ລິດຢູ່ ນ້ຳມັນແອັດຊັງ ເຫັນບໍ່? ນີ້ ເພາະວ່າຫຍັງ? ເພາະວ່າລາຍຈ່າຍ ເຮົາເຮັດລາຍຈ່າຍແລ້ວ ເຮົາໄປຊື້ແລ້ວ ແຕ່ວ່າເຮົາບໍ່ໄດ້ນຳສະຕັອກເຂົ້ານີ້. ຕົວນີ້ເປັນລາຍຈ່າຍທີ່ເຮົາຊື້ມື້ກີ້ນີ້ ເຮົາຊື້ນ້ຳມັນ ສາມາດພິມບິນໄດ້ ແລ້ວກໍເຊັນ. ເຮົາກໍຕ້ອງມານຳເຂົ້າສະຕັອກກ່ອນນີ້. ຖ້າຕົວໃດທີ່ນຳເຂົ້າໄປແລ້ວ ກໍຈະບອກວ່າມີສະຕັອກແລ້ວ. ອັນນີ້ເຮົາກໍກົດນຳເຂົ້າໄປ ຮຽບຮ້ອຍ ເຮົານຳເຂົ້າໄປແລ້ວ. ບາດນີ້ກົດບັນທຶກບາດນີ້ ສາມາດໃສ່ລັອດມັນກໍໄດ້ ເວລາເຮົານຳເຂົ້າລັອດທີເທົ່າໃດ ວັນໝົດອາຍຸມີບໍ່ ຖ້າບໍ່ມີກໍບໍ່ຕ້ອງໃສ່ ກໍກົດບັນທຶກເລີຍ. ອັນນີ້ນຳເຂົ້າສະຕັອກເຂົ້າ ອັນນີ້ ຈຳນວນ 1000 ເຮົາມາເຊັກບາດນີ້ ລາຍການສະຕັອກນ້ຳມັນ ສັງເກດເບິ່ງ ເຫັນບໍ່ ມີ 1000 ລິດລະ. ບາດນີ້ເຮົາກໍຂາຍໄດ້ບາດນີ້ ຕົວຢ່າງເຮົາໄປຂາຍບາດນີ້ເນາະ ໜ້າຂາຍນ້ຳມັນ ເຮົາຂາຍໃຫ້ລູກຄ້າປ້ຳນ້ຳມັນປິງໄຊ ຕົວຢ່າງ ບາດນີ້ ຕົວນີ້ລຶບອອກກ່ອນ ເຮົາມາກົດແອັດຊັງ ເຫັນບໍ່ ມັນບໍ່ໄດ້ເຕືອນ ບໍ່ ໂປຣແກຣມບໍ່ໄດ້ເຕືອນ. ບາດນີ້ສົມມຸດວ່າເຂົາຈະຊື້ປະມານ 100 ລິດ ນີ້ 2,200,000 ສາມາດໃຊ້ສ່ວນຫຼຸດໄດ້ ເວລາຂາຍນີ້ເປັນເງິນນີ້ ສົມມຸດວ່າຫຼຸດ 50,000 ນີ້ ມັນກໍຈະໄລ່ເປັນ 2 ເປີເຊັນ 50,000 ກົດຮັບເງິນ 2,150,000 ສົມມຸດເຂົາລະຈ່າຍມາ 2,200,000 ນີ້ ເຮົາກໍໃສ່ໄປ ກົດຢືນຢັນ ເງິນທອນ 50 ນີ້ ປິ່ນບິນຄືເກົ່າ ຕ້ອງການປິ່ນບິນກໍປິ່ນຂະໜາດໃດ ບໍ່ປິ່ນກໍປິດອອກ ເຫັນບໍ່ ກໍມີການຂາຍຂຶ້ນມາ. ບາດນີ້ເຮົາໄປເຊັກສະຕັອກເຮົາບາດນີ້ ເຫັນບໍ່ ເຮົາຂາຍໄປ 100 ລິດມື້ກີ້ ນີ້ ກໍຍັງເຫຼືອ 900. ການເຊັກສະຕັອກນີ້ແມ່ນເຮົາເຊັກຢູ່ທາງໜ້າຂາຍນີ້ກໍໄດ້ ນີ້ ເວລາເຮົາຂາຍໄປແລ້ວຢາກເຊັກສະຕັອກ ກົດເຊັກສະຕັອກ ມັນກໍຈະຂຶ້ນມາແບບນີ້ ແມ່ນໜ້າເຊັກສະຕັອກເຮົານີ້ ເຫັນບໍ່ ມັນກໍຈະບອກວ່າຈຳນວນຍັງເຫຼືອ ນີ້ ລາຄາຂາຍຍ່ອຍ ເຫັນບໍ່ ນີ້ ບາດນີ້ ອັນນີ້ເຊັກສະຕັອກໄດ້ເນາະ. ບາດນີ້ເຮົາກັບໄປບາດນີ້ ຖ້າເຮົາຕ້ອງການຢາກເພີ່ມນ້ຳມັນເນາະ ຫຼືອາດຈະເພີ່ມສິນຄ້າຕົວອື່ນ ເຮົາກໍເຂົ້າມາຢູ່ບ່ອນລາຍການສະຕັອກ. ການເພີ່ມລາຍການຂຶ້ນສອງອັນນີ້ເນາະ ກໍຄືເຮົາຕ້ອງມານີ້ກ່ອນ ບໍລິສັດສະໜອງນ້ຳມັນກ່ອນ. ເຮົາມີບໍ່ນີ້ ມີຕົວແທນ ຜູ້ທີ່ຂາຍນ້ຳມັນໃຫ້ເຮົາ ແລ້ວເຮົາເປັນ ເອົາໄປຂາຍຕໍ່ນະ ເຮົາກໍເພີ່ມລະຫັດ ຊື່ ຮູບ ທີ່ຢູ່ ແລ້ວກໍເບີໂທ. ເຮົາຊິໃສ່ກໍໃສ່ ບໍ່ໃສ່ກໍແລ້ວ. ສົມມຸດຄືຕົວຢ່າງ ໃສ່ເປັນຕົວແທນ PPT ລາວ ສະຖານທີ່ ເບີໂທ ເຫັນບໍ່? ແກ້ໄຂໄດ້. ຢາກລົບ ເຮົາກໍລົບໄດ້ ລົບອອກ ອັນນີ້ເນາະ. ອັນນີ້ເຮົາຕ້ອງເພີ່ມຜູ້ສະໜອງກ່ອນ ຜູ້ສະໜອງນ້ຳມັນເຮົາ ແລ້ວກໍມາໜ່ວຍນັບ. ໜ່ວຍນັບເຮົາອາດຈະໃສ່ເປັນລິດ ເປັນໂຕນ. ອັນນີ້ສາມາດເພີ່ມເຂົ້າມານີ້ ແລ້ວກົດບັນທຶກ. ຖ້າຕ້ອງການເພີ່ມກໍເພີ່ມເຂົ້າໄປ ສາມາດເພີ່ມ ບັນທຶກ ມັນກໍຂຶ້ນມາ ເຫັນບໍ່? ຕ້ອງການລົບ ລົບອອກ ແກ້ໄຂກໍໄດ້ ອັນນີ້ ແລ້ວກໍບັນທຶກ ແບບນີ້ເນາະ. ອັນນີ້ມັນເພີ່ມຫົວໜ່ວຍນັບ ແລ້ວກໍປະເພດນ້ຳມັນ ນີ້ ເຮົາກໍສາມາດເພີ່ມໃໝ່ໄດ້ຢູ່ນີ້ ແລ້ວກໍກົດບັນທຶກ ແກ້ໄຂໄດ້ ລົບໄດ້ ຄືກັນເນາະ. ເພີ່ມປະເພດກ່ອນວ່າເຮົາມີນ້ຳມັນປະເພດໃດແດ່ ອາດຈະມີກະຊວນ ແອັດຊັງ ນີ້ ແລ້ວກໍເພີ່ມໄປ ຫຼືເຮົາຂາຍນ້ຳມັນເຄື່ອງບໍ່ ຂາຍແນວອື່ນກໍສາມາດໃສ່ປະເພດສິນຄ້າເຂົ້າມາໄດ້ເນາະ. ແລ້ວກໍນ້ຳມັນກະໝົດສະຕັອກ ອັນນີ້ຈະເປັນກາໝົດສະຕັອກ ເຮົາສາມາດເຊັກໄດ້ຕົວນີ້ເນາະ. ແຕ່ວ່າເຮົາມາເພີ່ມລາຍການນ້ຳມັນໃຫ້ມາເພີ່ມນີ້ພີ້ ລາຍການນ້ຳມັນຕົວນີ້ເນາະ. ແຕ່ເຮົາມີສອງລາຍການລະ ສາມາດລົບໄດ້. ອັນນີ້ກໍສ່ວນທຳມະດາ ແອັດຊັງທຳມະດານະ ລົບແກ້ໄຂໄດ້ ປັບສະຕັອກນ້ຳມັນໄດ້ຢູ່ນີ້ເນາະ. ຖ້າຕ້ອງການປ່ຽນສະຕັອກນ້ຳມັນ ຈຳນວນຂອງມັນກໍປ່ຽນໄດ້ຢູ່ນີ້. ບາງທີເຮົາຊື້ມາແລ້ວ ແຕ່ວ່ານຳສະຕັອກນ້ຳມັນຕົວຈິງມັນເກີນບໍ່ ມັນຫຼຸດ ກໍມາປ່ຽນແປງນີ້ ແລ້ວກໍບັນທຶກໄດ້. ບາດນີ້ເຮົາເພີ່ມນ້ຳມັນກໍເພີ່ມໄດ້. ບາໂຄດນີ້ຖ້າເຮົາບໍ່ຢາກໃສ່ກໍປະ ມັນຈະແຣນດອມອັດຕະໂນມັດເນາະ. ຕົວຢ່າງເຮົາຈະລອງເພີ່ມນ້ຳມັນ ແອັດຊັງພິເສດ ຕົວຢ່າງເນາະ. ອັນນີ້ລະ ເອົາຮູບພາບເຂົ້າມາ ຕົວຢ່າງເນາະ ຊື່ແອັດຊັງພິເສດ ໜ່ວຍນັບເປັນລິດບໍ່ ຫຼືເປັນໂຕນ ເຮົາສາມາດຂາຍເປັນລິດເປັນໂຕນໄດ້. ແລ້ວກະຕົວລາຍລະອຽດເຮົາບໍ່ໃສ່ເນາະ ເຮົາກໍເຂົ້າມາໝວດໝູ່ເລີຍ ກໍຄືນ້ຳມັນແອັດຊັງ ແນ່ນອນກໍຕ້ອງເປັນແອັດຊັງ. ຜູ້ສະໜອງກໍແມ່ນໃຜ ຕົວແທນຕົວນີ້ເນາະ. ຕົ້ນທຶນເຮົາຊື້ເທົ່າໃດ ເປັນລິດ ສົມມຸດວ່າແອັດຊັງພິເສດນີ້ເຮົາຊື້ມາລິດ 22 ລິດ 22 ພັນ ລະຂາຍຍ່ອຍເຮົາຂາຍເທົ່າໃດ? ສົມມຸດວ່າຂາຍຍ່ອຍນີ້ເຮົາຂາຍຢູ່ 25 ພັນ ລາຄາຂາຍສົ່ງເຮົາຂາຍເທົ່າໃດ? ຂາຍ 23 ພັນ ຕົວຢ່າງ. ຖ້າວ່າມີແຕ່ລາຄາດຽວກໍໃສ່ລາຄາໃດໜຶ່ງກໍໄດ້ ເປັນລາຄາຍ່ອຍທົ່ວໄປແລ້ວກໍແລ້ວ ບໍ່ຕ້ອງໃສ່ລາຄາສົ່ງກໍໄດ້ ຖ້າບໍ່ຢາກໃສ່ເນາະ. ຖ້າຢາກໃສ່ລາຄາເອົາໄວ້ຂາຍສົ່ງໄດ້ ຂາຍຍ່ອຍໄດ້ ກໍສາມາດໃສ່ໄດ້. ແລ້ວກໍແຈ້ງເຕືອນ ໃຫ້ມັນເຫຼືອຈັກລິດ ແລ້ວໃຫ້ມັນແຈ້ງຫັ້ນເນາະ. ເຮົາສາມາດເຊັກໄດ້ ມັນຈະແຈ້ງຢູ່ໃນການສະຕັອກຫັ້ນເນາະ. ສິນຄ້າກາໝົດອາຍຸ ກາໝົດສະຕັອກນີ້ ມັນຈະລາຍງານຢູ່ນີ້. ສົມມຸດວ່າຍັງ 500 ລິດ ໃຫ້ມັນເຕືອນ ກົດບັນທຶກ. ອັນນີ້ເຮົາສາມາດບັນທຶກເນາະ. ເຫັນບໍ່? ເຮົາກໍຈະໄດ້ ອັນນີ້ມັນຍັງສູນຢູ່ ເຫັນບໍ່? ເຮົາມາເຊັກສິນຄ້າກາໝົດສະຕັອກ ເຫັນບໍ່? ແອັດຊັງພິເສດນີ້ ກາໝົດສະຕັອກ ສະຕັອກບໍ່ມີ ແບບນີ້ເນາະ. ບາດນີ້ສົມມຸດວ່າເຮົາໄປຊື້ ເຮົາກໍໄປທົດລອງຊື້ເຂົ້າມາຄືເກົ່າເນາະ. ຊື້ນ້ຳມັນ ເພີ່ມການຊື້ ຜູ້ສະໜອງ ອັນນີ້ເຮົາບໍ່ໃສ່ເນາະ ຄົ້ນຫາສິນຄ້າເລີຍ ເປັນແອັດຊັງພິເສດນະ. ອັນນີ້ຊື້ເທົ່າໃດ? ຊື້ 1000 ລິດເນາະ. ແລ້ວກະລາຄາ ເມື່ອກີ້ເຮົາຊື້ມັນເທົ່າໃດ? 22 ແມ່ນບໍ່? ເຮົາກໍ 22 ສົມມຸດເນາະ. ກົດບັນທຶກ ແລ້ວກໍນຳເຂົ້າສະຕັອກເລີຍ ບັນທຶກເນາະ. ເຫັນບໍ່? ບາດນີ້ມາເຊັກສະຕັອກ ໂອເຄ ແອັດຊັງພິເສດມີ 1000 ລິດລະ. ບາດນີ້ເຮົາມາລອງຂາຍເບິ່ງບາດນີ້. ເວລາທີ່ເຮົາຂາຍເນາະ ສົມມຸດວ່າເຮົາຈະໄປສົ່ງໃຫ້ລູກຄ້າປະຈຳເຮົາເນາະ ເຮົາກໍມາເລືອກລູກຄ້ານີ້ ເອົາປ້ຳນີ້ມານີ້ ແລ້ວກໍລາຄານີ້ ເຮົາສາມາດເລືອກວ່າລາຄາສົ່ງ ລາຄາຍ່ອຍ ເພາະປົກກະຕິມັນຈະເປັນລາຄາຍ່ອຍ ເຫັນບໍ່? ສົມມຸດວ່ານ້ຳມັນເມື່ອກີ້ເຮົາເພີ່ມເຂົ້າມາແລ້ວ ແຕ່ມັນບໍ່ສະແດງອອກຢູ່ນີ້ ເຫັນບໍ່? ເຮົາປັກໝຸດມັນໄດ້ ເຮົາຄົ້ນຫາມັນ ແອັດຊັງພິເສດ ເຫັນບໍ່? ມັນກໍອອກມາສະແດງນີ້. ຖ້າຢາກເອົາອອກ ເຂົ້າມາແລ້ວກົດນຳອອກ ນຳອອກ ມັນຈະບໍ່ສະແດງຢູ່ນີ້ເນາະ. ໂອເຄ ອັນນີ້ປັກໝຸດມັນເນາະ. ສົມມຸດວ່າບາດນີ້ເຮົາຂາຍ ຂ້າຈະເອົາແອັດຊັງພິເສດນີ້ 100 ແອັດຊັງທຳມະດານີ້ 100 ເຮົາຄ່ອຍປ່ຽນເອົາຕົວນີ້ເນາະ 100 ນີ້ ແບບນີ້ ຮຽບຮ້ອຍ ເຮົາໄດ້ນີ້ລະ ເຫັນບໍ່? ລາຄາກໍເປັນລາຄາຂາຍຍ່ອຍ ເຫັນບໍ່? ນີ້ ຖ້າສົມມຸດວ່າປ່ຽນລາຄາສົ່ງ ສັງເກດເບິ່ງ ເຮົາລອງລົບອອກ ເບິ່ງດີ ຍ່ອຍ ເຫັນບໍ່? ລາຄາປ່ຽນ ລາຄາສົ່ງມານີ້ ປຶບ ເຫັນບໍ່? ລາຄາຕ່າງກັນ ເຫັນບໍ່? ສົມມຸດວ່າຂາຍສົ່ງກໍປ່ຽນເປັນເງິນສົ່ງ ລາຄາສົ່ງ ເພີ່ມ 100 ລິດ ນີ້ 100 ລິດ ຮັບເງິນສົດຫຼືເງິນໂອນ ຫຼືວ່າຄ້າງຈ່າຍ ຕິດໜີ້ ຖ້າຕິດໜີ້ມັນໃສ່ຕົວນີ້ ດຽວນີ້ເຮົາຈະຮັບເປັນເງິນສົດຊະເນາະ ຮັບເງິນ ຮັບມາ 4,400,000 4,400,000 ເຫັນບໍ່? ເງິນທອນ 0 ກີບ ປິດ. ບາດນີ້ເຮົາລອງມາຂາຍອີກບາດນີ້ ອັນນີ້ແນວລະ 100 ລິດເນາະ ຕົວຢ່າງວ່າເຮົາຂາຍເປັນລາຄາຍ່ອຍຕົວນີ້ເນາະ ແລ້ວກະຕິດໜີ້ຊະ ເຫັນບໍ່? ຕິດໜີ້ ເຮົາກໍກົດຮັບເງິນ ຮັບເງິນແນ່ນອນກໍຮັບສູນ ເພາະວ່າຕິດໜີ້ ເຫັນບໍ່? ມັນຈະເປັນຕິດລົບ. ບາດນີ້ຕິດໜີ້ແລ້ວ ບາດນີ້ເຮົາໄປເຊັກ ທີ່ຊິໄດ້ ເຮົາສາມາດເຊັກເບິ່ງຢູ່ນີ້ ໃບບິນເຮົາກໍຈະບອກວ່າຕິດໜີ້ ນີ້ເນາະ ນີ້ ຄ້າງຊຳລະ ລວມຍອດຮັບເງິນ 0 ກີບນີ້. ບາດນີ້ລອງເລືອກລູກຄ້າຕື່ມເນາະ ລູກຄ້າປ້ຳອັນນີ້ ປຶບ 100 ລິດເນາະ ຄ້າງຈ່າຍ ນີ້ ສົມມຸດວ່າຄ້າງຈ່າຍ ເຂົາອາດຈະຈ່າຍ 2 ລ້ານລະ ຕົວຢ່າງເນາະ ເຮົາກໍໃສ່ 2 ລ້ານ ຍັງ 200,000 ບໍ່ ຈາກນີ້ກໍກົດ ປຶບ ຍັງ 200,000 ກີບ ຕິດລົບ ປິດ. ບາດນີ້ເຮົາກໍໄປເຊັກ ບາດນີ້ ໄປເຊັກລາຍການຄ້າງຊຳລະ ນີ້ ການຄ້າງຊຳລະ ນີ້ ເຫັນບໍ່ ເມື່ອກີ້ ຕົວນີ້ 2,200,000 ຊຳລະແລ້ວ 2 ລ້ານ ຄ້າງຊຳລະເທົ່ານີ້. ຖ້າເຂົາມາຊຳລະ ເຮົາກໍມາກົດຊຳລະ ເງິນສົດບໍ່ ຫຼືເງິນໂອນ ເງິນສົດ ຮັບ ເຫັນບໍ່ ມັນກໍຈະໃຫ້ພິມບິນອອກ ແລ້ວບາດນີ້ຍັງຕົວນີ້ ຕົວນີ້ 4,700,000 ບໍ່ຈ່າຍຈັກໜ້ອຍ ຍັງເຫຼືອ 4,700,000 ກົດຊຳລະ ຮັບເງິນ ເຫັນບໍ່ ເຮົາກໍສາມາດມາເຊັກໄດ້ ຫຼືອາດຈະຊຳລະ ອັນນີ້ 190,000 ປາຍ ເຫັນບໍ່ ເປັນເງິນໂອນ ຮັບ ຮຽບຮ້ອຍນະ. ບາດນີ້ ເວລາເຮົາໄປເຊັກເບິ່ງມານີ້ ເຊັກເບິ່ງລາຍການຂາຍຜ່ານມາຂອງເຮົາຕົວນີ້ ເຫັນບໍ່ ມັນກໍຈະບອກວ່າຮັບເງິນແລ້ວ ເງິນທອນ ເງິນສົດ ເຫັນບໍ່ ມັນບໍ່ເປັນຕິດໜີ້ລະ ແບບນີ້ເນາະ ສາມາດເຊັກແບບນີ້ໄດ້. ໂອເຄ ບາດນີ້ ອັນນີ້ກໍເປັນລາຍການເຄື່ອງມືຕ່າງໆ ທີ່ຢູ່ໃນລະບົບຂາຍນ້ຳມັນນີ້. ສະນັ້ນ ເລື່ອງການໃຊ້ງານ ເຮົາຕ້ອງໃຊ້ໄປຕາມຂັ້ນຕອນມັນຫັ້ນເນາະ ເພີ່ມລາຍການສະຕັອກນ້ຳມັນຂຶ້ນມາກ່ອນ ແລ້ວກໍໄປຈັດຊື້ຈັດຈ່າຍນີ້ເນາະ ຕັ້ງຄ່າລະບົບປ້ຳນີ້ ເບິ່ງລາຍງານ ເພີ່ມລູກຄ້າ ສຳຮອງຂໍ້ມູນ ລາຍງານຄ້າງຊຳລະນີ້ ຕັ້ງຄ່າເຄື່ອງພິມ ແລ້ວກໍອັນນີ້ເປັນໜ້າຂາຍສິນຄ້າ ກໍຈະເປັນລັກສະນະແບບນີ້.